ມາ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ. ສະບາຍດີ ສະບາຍດີ. ນີ້ບ່າວເຮືອງເນາະ ເພິ່ນມາດັນຊ່ອຍມື້ນີ້. ເຮັດງານໂອນຊ່ອຍເສຍເຫຼັກເພິ່ນ. ເພິ່ນມາດັນຕົ້ນໄມ້ໃຫ້ເນາະ ດັນຕົ້ນໄມ້ຊ່ອຍ. ວ່າງເກີນຫັ້ນນະ ແບບວ່າວ່າງໆແຮງ ບໍ່ມີແນວເຮັດ. ໂອ້ ລົດເພິ່ນເຄື່ອງສຽງສຸດຍອດເລີຍ ຄັກໆໆ ບໍ່ເຫງົາແລ້ວບາດນີ້. ແຕ່ວ່າສາວສຸກລາວເຂົ້າໃນເມືອງເນາະມື້ນີ້ ສາວສຸກເຂົ້າໄປເອົາເຄື່ອງຢູ່ໃນເມືອງ ລາວຍັງບໍ່ທັນໄດ້ອອກມາຊ້ຳ. ໂອ້ ຄັກໆໆ. ເອົ້າ ຊື້ເບຍມາກິນໄປເດີ. ຮະ? ຕັ້ງວົງເນາະ ບໍ່ຕ້ອງເຮັດລະວຽກ. ສາວສຸກມາກ່ອນ. ລຸຍໆ ມື້ນີ້ ລົດເຮົາກໍມີຄືກັນເນາະ ເຄື່ອງສຽງ ແຕ່ວ່າບໍ່ໄດ້ເປີດ. ຄັນນີ້ແຮງຄັກນີ້ ເຄື່ອງສຽງຄັນນີ້ແຮງຄັກ. ຄັກບໍ່? ໂອ້ ແຮງຄັກເລີຍ. ແຕ່ບໍ່ໄດ້ເປີດເນາະ. ເປີດລອງເບິ່ງດູ. ມັນເພແລ້ວ. ຮະ? ແອມຕາຍຕົວນີ້ນະ. ອໍ ສຸດຈັດ. ຄັນເຮົາກໍມີຢູ່ແຕ່ບໍ່ໄດ້ເປີດ. ເອົ້າ ຄືບໍ່ເຫັນເນາະ. ປຶບ ນີ້ ມື້ນີ້ກໍໄຮ່ທີສີ່ເດີທຸກຄົນເດີ ມື້ທີສາມມື້ນີ້ເນາະ. ເປັນໄດ້ສີ່ໄຮ່ ລົດບ່າວເຮືອງເພິ່ນເອົາມາຊ່ອຍມື້ນີ້. ໂອ້ ເດ້ໆ ສາວລາວເຊໂນກຳລັງຊິລົງມາເນາະ ຜູ້ນັ້ນນ້ອງສາວ ສາວສຸກ. ໄປໆ ລຸຍໆ. ມາແລ້ວ ຄັນນີ້ເປັນລົດບ່າວເຫຼັກເດີ ແຕ່ວ່າເປີດເພງບໍ່ໄດ້ເນາະ ເພາະວ່າເຄື່ອງສຽງບ່າວເຫຼັກຕາຍ ຍັງບໍ່ທັນໄດ້ໄປເຊັກຊ້ຳ. ສຳລັບວິທີການດັນດິນຂອງບ່າວເຫຼັກກໍຈະຖູແຕ່ເທິງນີ້ແຫຼະ ລົງໄປລຸ່ມ ເອົາທາງລຸ່ມໃຫ້ມັນ ເອົາດິນລົງໄປທາງລຸ່ມຫຼາຍໆ ໃຫ້ມັນໂນນທາງລຸ່ມໄປແລ້ວ ທາງເທິງນີ້ ເອົາທາງເທິງລົງຫຼາຍໆ ລົງໄປໃສ່ທາງລຸ່ມພຸ້ນ ແລ້ວມັນກະຊິພຽງ ພຽງແດ່ບໍ່ແດ່ກະຈະປະມານນີ້ເລີຍເນາະ ເພາະວ່າບ່າວເຫຼັກກະເປັນມືໃໝ່ ຍັງບໍ່ທັນໄດ້ແຂ່ງປານໃດ. ຂັບລົດກະມີແຕ່ ສ່ວນຫຼາຍກະມີແຕ່ໄຖສວນອ້ອຍເນາະ ໄຖສວນໄຖໄຮ່. ແຕ່ອັນນີ້ບ່າວເຫຼັກປັບນານີ້ກະພໍແຕ່ເຮັດໄດ້ແບບທຳມະດາ ບໍ່ເຖິງຂັ້ນວ່າລະອຽດຄັກເນາະ. ດຽວເຮົາມາເບິ່ງບາດເຮົາເຮັດແລ້ວເດີ ຜົນງານບ່າວເຫຼັກຈະເປັນຈັ່ງໃດ. ສຳລັບຕອນນີ້ກະດັນຕ້ອມໆຈາກທາງເທິງນີ້ລົງໄປທາງລຸ່ມ ແລ້ວກະຕ້ອມດັນຂຶ້ນຄັນນາເລີຍ ດັນຂຶ້ນຄັນໄຖນາ. ສ່ວນລົດບ່າວເຮືອງເພິ່ນກະຊິເຮັດອັນຄັນເບື້ອງນັ້ນ ເພິ່ນຊິເອົາຄັນເບື້ອງນັ້ນຂຶ້ນ ລົດບ່າວເຫຼັກເອົາຄັນເບື້ອງນີ້ຂຶ້ນ ຊ່ວຍໆກັນ. ຖ້າເປັນສອງຄັນນີ້ແລ້ວໄວເນາະທຸກຄົນ ສອງຄັນນີ້ບອກເລີຍວ່ານາສາວສຸກນີ້ບໍ່ເກີນ 3 ມື້. ຫຼັງຈາກນັ້ນບ່າວເຫຼັກກໍມາດັນຂຶ້ນຂ້າງນີ້ ຂ້າງດຽວກັນກັບບ່າວເຮືອງເລີຍ ເອົາຄັນນາຂ້າງເບື້ອງນີ້ຂຶ້ນ. ເບື້ອງນີ້ຄືຈຳຮົ້ວຂອງສາວສຸກເລີຍ ຈຳແດນ ແລະ ເບື້ອງນີ້ບໍ່ໄດ້ເຮັດທາງ ບໍ່ໄດ້ຈົ່ງທາງໄວ້ ເພາະວ່າເພິ່ນຢ້ານມັນເປືອງພື້ນທີ່ຫຼາຍ ຖ້າຊິເຮັດທາງຫຼາຍ. ຕອນນີ້ບ່າວເຮືອງເພິ່ນກໍຈອດປ່ຽນເພງເນາະ ລົດບ່າວເຮືອງເພິ່ນກໍເລີ່ມຊິຮ້ອນແລ້ວລະ ແຕ່ວ່າຍັງບໍ່ທັນໄດ້ກັບ ເພິ່ນຊິເຮັດຈົນມັນຮ້ອນໄປເລີຍ. ເອີ ເປັນຈັ່ງໃດ? ເພິ່ນວ່າສຸດຍອດ ສຸດຍອດ. ໂອ້ ລົດຄັນນີ້ນີ້ບອກເລີຍວ່າໂຄດສຸດຈັດເລີຍ. ນີ້ ໄປ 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 ລຸຍ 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 ຢ່າສຸມາຍິ້ມ. ໂອ້ ບ່າວເຮືອງນີ້ລາວລະດັບແບບເກັ່ງນະ ເປັນມືອາຊີບແລ້ວລາວ ລາວເຮັດແບບວ່າງານກໍລະອຽດງາມ. ອ້າວ ທຸກຄົນ ສຳລັບໜ້າງານບ່າວເຫຼັກກໍຈະປະມານນີ້ເລີຍເນາະມື້ນີ້. ໜ້າງານບ່າວອາເລັກກະຊິຢູ່ປະມານນີ້ເລີຍ. ເປັນຈັ່ງໃດລະເນາະ ພຽງຢູ່ບໍ່ພີ່ນ້ອງ? ສ່ຳກັນຢູ່ບໍ່ເນາະ? ຫຼຸບໂນນ ຫຼຸບໂນນເນາະ ໜ້າງານບ່າວອາເລັກກະໄດ້ ບໍ່ຄ່ອຍລະອຽດປານໃດ ແຕ່ຈະໄດ້ຢູ່ປະມານນີ້ເນາະທຸກຄົນເນາະ. ຕອນນີ້ກະກຳລັງຈະຄ່ຳແລ້ວ ລົດຄັນນັ້ນເມືອແລ້ວ. ໄປພຸ້ນ. ຖ້າເບິ່ງຜົນງານ ຕິດຕາມຜົນງານຕອນຕໍ່ໄປເນາະທຸກຄົນເດີ. ຕິດຕາມຜົນງານຕອນຕໍ່ໄປ ຈະເປັນຈັ່ງໃດເນາະ.